ກິນກະແລັມນົມສົ້ມຕອນເຊົ້າ. ກິນກັບໝາກຜາງເນາະ. ມື້ນີ້ມາເຮັດຄະນ້າປາເນາະ ເພາະວ່າຊື້ປາຫຼອດມາເນາະ ຊື້ປາແດດດຽວມາແລ້ວມັນເຄັມ ເຄັມແລ້ວກໍເລີຍວ່າເອົາມາເຮັດເອິບປາເນາະ ເອົາມາເຮັດເອິບປາ ມາເບິ່ງນຳກັນ. ພໍດີເອົາມາເຮັດເອິບປາ ພໍດີໄດ້ສາມເອິບເນາະ. ເຄື່ອງປຸງມັນກໍຊິມີຜັກບົ່ວ ຜັກຊີ ຫົວສີໄຄ ໝາກແຄນເນາະ ແລ້ວກໍມີຊີ້ນໝູ ມີປາ. ມາເບິ່ງນຳກັນເລີຍ ໄດ້ສາມໝົກ ຫໍ່ລຽບຮ້ອຍແລ້ວເນາະ. ແລ້ວເຮົາກໍຊິເອົາມາຍ່າງໄຟບັດນີ້ ຊິເອົາມາຍ່າງໄຟເນາະ. ອັນນີ້ເພິ່ນຮ້ອງເອືອບໝົກໃສ່ໃບຕອງເນາະ. ຄັນໄຟຮ້ອນເຮົາກໍຊິເອົາຂີ້ເຖົ່າໃສ່ເນາະ ເພາະວ່າບໍ່ໃຫ້ໄຟມັນຮ້ອນ ມັນຈັ່ງນານໄໝ້ເນາະ ໃຫ້ມັນຫຸ່ມປານນີ້. ເອົາຕົວນີ້ຫຸ່ມ ແລ້ວເຮົາປີ້ນມັນເນາະ ມັນກໍຊິບໍ່ໄໝ້ຫຼາຍ ເພາະວ່າເຮົາເອົາຂີ້ເຖົ່າໃສ່ແລ້ວ ມັນກໍຊິພໍກັນ. ເບິ່ງກັນເລີຍ. ໂອ້ ຫອມໆ ດີ ເປັນແນວນີ້ເນາະ. ຜູ້ໃດມັກເຄັມມັກຈາງກໍໃສ່. ອັນນີ້ແມ່ນຕອນໝູ ຊີມເບິ່ງກ່ອນເດີ. ຄັກ.